ບ່ອນເຮົາມານີ້ພັດເປັນທີ່ພັກເກົ່າເຂົານະ. ມີໂຄອູອີກ ກະທ່ອມຮ້າງອີກເນາະ. ບ່າວມອນເພິ່ນໄປທົດສອບໂຄອູລະ. ໂອ້ ໃຊ້ໄດ້ການຢູ່ເບີ. ໂອ້ ຖືກຂີ້ສົບມັນຫັ້ນນະ. ໂຕທີສີ່ບໍ່ຕາຍຊ້ຳ ເຮົາຍິງຕົກມາໂຕທີສີ່ບໍ່ຕາຍຊ້ຳ. ໂອ້ ມັນຈັບຄ້ອນໃຫຍ່. ໂອ້ ຖືກຂີ້ສົບມັນຫັ້ນນະ ຂີ້ສົບຫາດ. ໂຕທີສີ່ນີ້ຂອງເຮົາ ແລ້ວກະບ່າວມອນໄດ້ໂຕໜຶ່ງ ບ່າວສິນໄດ້ໂຕໜຶ່ງ ພໍດີເປັນຫົກໂຕ. ຈັກໜ້ອຍຈັ່ງພາກັນຫາເຮັດຢູ່ເຮັດກິນແລ້ວບາດນີ້ ໄດ້ກິນລະ. ສະປາກໍບໍ່ໄດ້ ກໍເລີຍພາກັນເຝິກກົກໄຮ່ນີ້. ກາບທັກທາຍສະບາຍດີທຸກຄົນ. ມື້ນີ້ເຮົາຊິຂຶ້ນດ່ານນີ້ນະ ເຮົາເອົາລົດຈັກໄປເທື່ອນີ້. ຫາກະດີໄຄທຸກຄົນນະ ໄຄໄດ້ຫ້າຫົກມື້ ບໍ່ໄດ້ເອົາຄລິບລົງຫຼາຍມື້ເຕີບ. ມື້ນີ້ເຮົາຊິອອກດ່ານ ເພິ່ນໄປກ່ອນແຫຼະ ເພິ່ນໄປເອົາເຄື່ອງທ່າຕະໜ້າພຸ້ນ ບ່າວມອນມານຳຫຼັງ. ເຮົາໄປເທື່ອນີ້ເຮົາຊິບໍ່ໄດ້ໄປທາງເກົ່າໄດ໋ ເຮົາໄປທາງໃໝ່ ແຕ່ຊິຮູ້ວ່າຊິມີອັນບ່ອນຫາຢູ່ຫາກິນຫຼືບໍ່ ເຮົາຊິໄປທາງໃໝ່ລອງເບິ່ງ. ຕອນນີ້ເຮົາກໍມາຮອດລະ ເຮົາຊິລົງໄປພັກເຄີຫ້ວຍນີ້. ເຮົາຂີ່ລົດລົງມາກີ້ນີ້ເຫັນຫ້ວຍໃຫຍ່ລະ ເຮົາຊຶ່ງພັກນີ້ເລີຍນະ. ເຮົາຊິເອົາເຄື່ອງເອົາເພິ່ນລົງກ່ອນ ກວ່າຊິຮອດລົດກໍຈົນຮ້ອນໝົດ. ມັນທາງຍາກ ຍາມນີ້ຂີ້ດິນຊາຍເດ້. ບ່ອນເຮົາມານີ້ພັດເປັນທີ່ພັກເກົ່າເຂົານະ. ມີໂຄອູອີກ ກະທ່ອມຮ້າງອີກເນາະ. ນັ້ນເປັນຖ້ຳໃຫຍ່ ເຮົາໄປແລ້ວກະມີບ່ອນເຂົາເຮັດໜັງຫຼິ້ນນີ້. ນີ້ໂຄຫ້າມຫ້ວຍ ໂຄອູ. ອັນນີ້ຄືຊິແມ່ນອ່າງເຂົາອາບນ້ຳ ເຮັດອ່າງອາບນ້ຳເຂົາ. ມີຕູບນີ້ ບ່ອນໄຕ້ກະບອກນີ້ເດ້. ວ່າສິນ ຊອກໄມ້ຊື້ເລີຍບໍ່ເຮີ້ຍ. ສິນນອນປ່າ ພາສາອັງກິດ. ຝາກຕິດຕາມເພິ່ນເດີ ເພິ່ນສ້າງຊອກໄມ້ ຊອກໄມ້. ບ່າວມອນຢູ່ພຸ້ນ ກຳລັງເອົາເຄື່ອງມາ. ບ້ານຮ້າງກໍວ່າແມ່ນ ເຈົ້າເຂົາມາຢູ່ແຕ່ຍາມຝົນພຸ້ນ ເຂົາໄຕ້ກະບອງ. ຮືໄປສຳຫຼວດເບິ່ງ ມີຮອດນາ ນາ ວ່ານາເຕິງກໍບໍ່ແມ່ນ ເຂົາເອົາໄມ້ສົງໄຟເຮັດ. ໂປະຫຶ້ນມາລະ ບໍ່ເປັນຕານອນດອກ ນອນເທິງນີ້ຊິ ເພາະວ່າໄມ້ນີ້ກໍມັນຫັກ. ເຮົາຊິໄດ້ລົງນອນຢູ່ຕະລຸ່ມພຸ້ນແຫຼະ. ນ້ຳແຫ້ງແລ້ວຍາມນີ້. ອັນນີ້ແຫຼະຄືຊິແມ່ນອູ່ນອນດິນ. ນີ້ ຢູ່ແຖວປະເທດລາວລະເອີ້ນກົກແກ້ນຈະແດງອັນນີ້ ແຕ່ບໍ່ເປັນລາຄາປານໃດເດ້ແຖວລາວ ແຖວໄທຊິຄືຊິເປັນລາຄາ. ດຽວຊິຂຶ້ນເບິ່ງເງົາມັນກ່ອນ. ກົກເຍີສົມຄວນນະ ກົກແກ້ນຈະແດງ. ທີ່ພັກເຂົາ ເຮົາຊິຂໍພັກຢູ່ນີ້ແຫຼະ ເພາະວ່າໜ້າຈະເປັນບ້ານຮ້າງເຂົາເດ້ອັນນີ້. ເຂົາບໍ່ໄດ້ມາຢູ່ແຕ່ເຫິງເລີຍເບິ່ງນີ້ ຢ້ານເຂົາມາຢູ່ແຕ່ຍາມຝົນພຸ້ນ. ດອກໄມ້ ແລ້ວກໍຕົ້ນກັນຈະແດງ ຮົ່ມເຢັນໂຈ້ຍໆ ນົກຮ້ອງ. ໂອ້ ໂອ້ ໃຊ້ໄດ້ການຢູ່ເບີ. ຊ່ວງຍາມຝົນນ້ຳຫ້ວຍມັນຊິຫຼາຍເດ້ ເຂົາເຮັດໄຕ້ຫ້າມ. ອັນນັ້ນແຫຼະເປັນຫົວໃຈ ຮູບຫົວໃຈເຂົານັ່ງຫຼິ້ນຕູບນະວ່າໄດ້. ອັນນີ້ເປັນກະທ່ອມຮ້າງ ເຮົາຊິເອົາເຄື່ອງມາໄວ້ນີ້ ແຕ່ຊິພາກັນໄປຫາສະປາບາດນີ້ ເພາະວ່າບໍ່ມີອັນກິນ ເຮົາຊິຫາສະປາ. ໂອ້ ນີ້ ຢູ່ນີ້ມີກົກໄຮນົກກັບ ຢ່າເຮົາມາກິນແຊວໆຢູ່. ບາດນີ້ເຮົາຊິພາກັນໄປຫາສະປາ. ເຮົາຊິສະອ່າງແຕ່ເຮົາເຫັນນີ້ແຫຼະ. ໂອ້ ໂອ້ ເຮົາຊິໄດ້ລຸ້ນໃຫ້ໂຕນີ້ນະ. ໂອ້ ໂຕນີ້ນະ ສະຕະຫຼຸມພຸ້ນມາເຮີ້ຍ. ມີຄວາມບໍ່ຊິນເຮີ້ຍ ວາງນີ້ເອັດ ວາງນ້ຳກິນ ໃສ່ຄັກ ເອົາເວີຍ ທຳດີບໍ່. ສາແອງ ງົມມັນກ່ອນ. ມີຢູ່ ມີຢູ່. ເຮົາໄດ້ສູດຢູ່ນີ້. ບໍ່ມີປາຕົວນີ້ ນາງົມບໍ່ໄດ້ຕອນນັ້ນ ເຮົາສູດແລ້ວຕົວໜຶ່ງ. ວ່າງຫົວເນາະຕາ. ເຫັນບໍ່? ໂອ້ ນີ້ ນີ້ ມາລະ ນີ້. ໂອ້ ມຶງໂຕ ມີບໍ່ຄູຫັ້ນ. ກະໂດດ ເບິ່ງເປັນແດງເນາະ. ຫຶ ປາ ຫຶ ເປັນດ້ານເກ້ງມົ້ງນີ້ມີຊາຍມີປານະ ມີເຮັດແນວ ເອົາໄດ້ຢູ່ ທີ່ກິນລືມ ລືມໄປລະ. ສາແຮງເອົາປາບໍ່ໄດ້ ພຸ້ນມັນເປັນຖ້ຳລົງຫຼຸມພຸ້ນ ມັນມີຖ້ຳ ຫຼຸບເລີຍນີ້ຈະໂທມໂຫ ຫຼຸບບໍ່ໄດ້ຫຼຸບທຳມະດາ ຫຼຸບກະປົກນີ້ ມັນຈົກມາດູເຮີ້ຍນະ ມັນມີສູດປາປີເລີຍ. ຫຶ ຫວ່າງກີ້ນີ້ລະສະຄຸງລະພັດເອົາບໍ່ໄດ້ ມັນເປັນຖ້ຳລົງໄປຫຼຸມພຸ້ນ ເຮົາຊິສະຫວ່າງນີ້ແຫຼະ. ຈັກຊິແຫ້ງຫຼືບໍ່ລະ. ຈັກຊິມີປາຫຼືບໍ່ມີ. ໂອ້ ມີຢູ່ ມີຢູ່ ນີ້ປາກັງ. ໂອ້ ມີປາຢູ່ເຮີ້ຍ. ເອົາໄປຊິ ເອົາ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ຈົກ ຈົກ. ອ່າງນີ້ກໍສະແລ້ວນະ ບໍ່ໄດ້ປາຊ້ຳ ໄດ້ຢູ່ແຕ່ມັນໄດ້ບໍ່ຫຼາຍ ຈັກຊິພໍກິນຫຼືບໍ່. ເຮົາຊິພາກັນນັ່ງເຝິກເບິ່ງ ນີ້ ກົງໝາກໄຮ ກົງນີ້ ນົກເຮົາດີຢູ່ໃດ໋. ເຮົາຊິພາກັນນັ່ງເຝິກເບິ່ງຈັກໜ້ອຍ ແລ້ວຈັ່ງຫາເຮັດຢູ່ເຮັດກິນ ບາງເທື່ອພໍໄດ້ຕື່ມປາກະ. ໂອ້ຍ ເມື່ອຍ ເອົາໄມ້ໂຄກຢ່າງນັ້ນນະ ໄປ. ນົກເຮົາກິນໝາກໄຮ. ຫີນ ກົ້ນຫາດເລີຍ. ເຮົາຊິນັ່ງເຝິກນີ້ເດ້ ຕົກອີກແລ້ວຕົວໜຶ່ງ ເຮົາຍິງ ບ່າວມອນກໍໄດ້ຕົວໜຶ່ງ ບ່າວສິນໄດ້ຕົວໜຶ່ງ ເຮົາໄດ້ສອງໂຕ. ຈັກໜ້ອຍຈັ່ງພາກັນຫາຈີ່ກິນເຂົ້າ. ນົກເຮົາກໍໄດ້ສາມໂຕລະ. ອັນນີ້ເຮົາຍິງ ອັນນີ້ບ່າວມອນຍິງ. ເຮົາຍິງຕົກມາໂຕທີສີ່ ບໍ່ຕາຍຊ້ຳ. ໂອ້ ມັນຈັບຄ້ອນໃຫຍ່. ໂອ້ ຖືກຂີ້ສົບມັນຫັ້ນນະ ຂີ້ສົບຫາດ. ໂຕທີສີ່ນີ້ຂອງເຮົາ ແລ້ວກໍບ່າວມອນໄດ້ຕົວໜຶ່ງ ບ່າວສິນໄດ້ຕົວໜຶ່ງ ພໍດີເປັນຫົກໂຕ. ຈັກໜ້ອຍຈັ່ງພາກັນຫາເຮັດຢູ່ເຮັດກິນແລ້ວບັດນີ້ ໄດ້ກິນລະ. ສະປາກໍບໍ່ໄດ້ ກໍເລີຍພາກັນເຝິກກົກໄຮນີ້. ອັນນີ້ກໍຄືໝາກໄຮທີ່ນົກກິນ ບໍ່ທັນສຸກຊ້ຳ ກໍເຫົ່າດີອີ່ຫຼີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຂອງເຮົາແຫຼະ ໄດ້ອັນຫົກໂຕ ຫົກໂຕ ຂອງບ່າວສິນນະ ຢູ່ນີ້ຕົວໜຶ່ງ ກໍຢູ່ພຸ້ນສອງ ຂອງບ່າວມອນກໍໄດ້ສອງ ຂອງເຮົາໄດ້ສອງ ແລ້ວຂອງເຮົາໄດ້ຫົກໂຕ ບ່າວມອນໄດ້ສອງໂຕ ບ່າວສິນໄດ້ສາມໂຕ. ບັດນີ້ເຮົາຊິໄປຫາເຮັດຢູ່ເຮັດກິນກ່ອນ ແລ້ວຈັ່ງມານັ່ງເຝິກໃໝ່ນະ. ຕອນນີ້ 3 ໂມງ ນົກກຳລັງເຫົ່າ. ເຮົາກິນເຂົ້າແລ້ວ ເຮົາຈັ່ງມາເຝິກນີ້. ເຈັງ ເຈັງ. ໂຮງແຮມຫ້າດາວ ໂດນໄຟໄໝ້. ໄຟກໍຕິດລະ ບັດນີ້ເຮົາຊິພາກັນຫຼົກຫົນນົກ. ນົກເຮົາກໍສາມສະໄນເປີ ສາມສະໄນເປີມານຳກັນ. ໃຜໝານກວ່າໝູ່? ອັນບ່າວແນັດໝານກວ່າໝູ່. ບ່າວແນັດບໍ່ໝານກວ່າໝູ່. ວ່າ ທັນບໍ່? ຄັນທັນຢູ່ນັ້ນ. ໂຕອັນນັ້ນລະ ແອັກຊັນລະ. ເຮັດໃໝ່ມືດ ໂອ້ ລູກເອງ. ມັນໄດ້ຍາມນີ້ມັນກິນມາໃຫ້ ເລີ່ມຂຶ້ນມາໃຫ້ແລ້ວຄົນໜຶ່ງ ອະໄລເຮີ້ຍ ຢູ່ບ້ານມັນຄືໜາວວ່າ ຄືຮ້ອນ. ມັນບໍ່ໄດ້ ມັນເລີ່ມອັນນັ້ນແລ້ວ ມັນເລີ່ມຮ້ອນແລ້ວ. ປົກກະຕິມາດ່ານມັນ ມີແຕ່ມາໂບກນະ. ເອົາເຂົ້າພຸ້ນ ນີ້ໆໆ ທຸກວ່າ ລ້າງແລ້ວລະ ຮຽບຮ້ອຍແລ້ວ ຫູຜ່ານ ພໍໆໆ ນີ້ຟານເຍີະແລ້ວ. ເອົາທັງອ່ອນມັນເປັນຕາແຊບ. ທຸບເລີຍເນາະ. ເອົານີ້ນັ້ນໃຫ້ຟານຊື້ ນ້ຳມັນກະດຸດເຂົ້າຫັ້ນ ສຸດຢູ່ແລ້ວ ແລ້ວຈຶ່ງຫາມັນ ມັນໂດຍລະ. ເອົາລະ ອີກຈັກໂຕ? ຫ້າໂຕພໍແລ້ວເນາະ ຫ້າໂຕ. ມີຜັກຫອມບໍ່? ມີ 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 ຢູ່ທາງລຸ່ມ. ໄປໂລດ. ໂອ້ຍ ຮ້ອນ ກະໂບກກະລົດໜ້ອຍ. ໂບກເລີຍ ໂຫ ນີ້ຄືມີເອົາແນ່ ໂຫຜັກ ໂບກມາກະລົດເຮີ້ຍ ທີລະໂບກ ໂບກມືເຮີ້ຍ. ອຸ້ຍ ທັງແໜງຂ້າງນີ້ ມາສອນເຮົາ. ຢູ່ບ່ອນນີ້ ນຳເອົາໄປເຮົາວ່າ. ຫອມເດ້ເນາະ. ໂອ້ ຫອມຊອຍໆ ນີ້ ມັນເດ້ເນາະ ນົກນະ ຄາບມັນ. ມັນ ເອົາໄດ້ ຕື່ນລູກຕື່ນຫຼານໄດ້ ຫາຢູ່ຫາກິນນະ ຫາກິນໃຫ້ມັນໄດ້ມັນມານໄດ້. ສູດນາຍພັນເຕີງ. ມາເດີທຸກຄົນ ກິນເຂົ້ານຳກັນບາດນີ້. ມາກິນເຮົາກະກິນຊ່ຳນີ້ແຫຼະ ມາມື້ນີ້ທັນໄດ້ມາ. ບ້າ ໂດນນົກປາລິວນີ້ຄັກເດ້ເຮີ້ຍ. ມາຟັງໄປຫາສະປາ ເລື່ອງຊິມາລາວໄປເຟິກ ເລື່ອງຊິໄດ້ກິນເອີ ສະປາສອງສາມວັງ. ດີເດີ ຫຼັບຢູ່ ມັນເກີດນາລີມາປຸກ ມີໂຕບໍ່? ເຂົາເອົາມາ ບໍ່ໄດ້ ມັນບໍ່ໄດ້ເກີດເດ້ ເຂົາ ແປງຕົວດຽວນີ້. ເອົາ ທຸກຄົນ ສຳລັບຄລິບນີ້ເຮົາກໍຂໍຝາກສ່ຳນີ້ກ່ອນນະ. ເຮົາກໍຊິພັກຜ່ອນຈັກໜ້ອຍລະ ພາກັນໄປລາດແລງ. ຂໍຂອບໃຈທີ່ຕິດຕາມ ແລະ ຮັບຊົມນະ. ບໍ່ໄດ້ພໍ້ກັນເຫິງ ຫາກະດີໄຄ ແລ້ວອອກມາ.